ເຈົ້າ ລຳໄມ ກຸດລະວົງ ສສ ເຂດ 10 ແຂວງວຽງຈັນ. ຂ້າພະເຈົ້າຂໍມີຄຳເຫັນເພື່ອເປັນການແລກປ່ຽນຕໍ່ບົດລາຍງານ ກ່ຽວກັບການສະຫຼຸບການຈັດຕັ້ງປະຕິບັດ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ ທີ່ສະເໜີຜ່ານໄປວານນີ້ ແລະ ຂ້າພະເຈົ້າກໍຂໍສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ມີຄວາມພະຍາຍາມຈັດຕັ້ງປະຕິບັດ ເຫັນວ່າມີຜົນສຳເລັດຫຼາຍດ້ານ ແລະ ກະຂໍສະແດງຄວາມເປັນເອກະພາບນຳບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນມາແລ້ວນັ້ນ. ເນື້ອໃນຂ້າພະເຈົ້າຈະປະກອບນີ້ກໍຫຼາຍທ່ານກໍໄດ້ຍົກຂຶ້ນມາແລ້ວ, ແຕ່ວ່າເຖິງຢ່າງໃດກໍຕາມ ເພື່ອເປັນການປະກອບສ່ວນ ຂ້າພະເຈົ້າຂໍມີບາງຄຳເຫັນຕື່ມຄືດັ່ງນີ້. ລະຜ່ານການອ່ານເບິ່ງ ລະຂ້າພະເຈົ້າຢາກມີຄຳເຫັນຢູ່ອັນທີໜຶ່ງ ລະແມ່ນຕໍ່ກັບບັນຫາຂໍ້ຄົງຄ້າງທີ່ບົດລາຍງານໄດ້ສະເໜີໄປນັ້ນ ເຊິ່ງວ່າສະເໜີສັງລວມຢູ່ໃນຫັ້ນ ລະມີຢູ່ແປດຂໍ້ ລະສາເຫດຂໍ້ຄົງຄ້າງນັ້ນ ລະຂ້າພະເຈົ້າໄດ້ຜ່ານການຕິດຕາມກວດກາ ເຫັນວ່າເກີດຈາກແມ່ນເຮົາບໍ່ເຄົາລົບລະບຽບກົດໝາຍນັ້ນເນາະ. ສະນັ້ນຕໍ່ກັບບັນຫານີ້ນີ້ ເພື່ອພ້ອມກັນແກ້ໄຂຫັ້ນ ຂ້າພະເຈົ້າສະເໜີວ່າ ຂໍໃຫ້ແຕ່ລະພາກສ່ວນນັ້ນຕ້ອງເດັດຂາດນຳກັນເນາະ ເຂັ້ມງວດນຳກັນຕໍ່ລະບຽບກົດໝາຍນີ້ເນາະ. ບັນຫານີ້ກໍເປັນບັນຫາສຳຄັນນັ້ນແຫຼະ. ເຮົາມີແຕ່ເວົ້າກັນ ແຕ່ວ່າພາກປະຕິບັດຕົວຈິງຫັ້ນເຮັດໄດ້ໜ້ອຍ ແລະ ຈຶ່ງພາໃຫ້ເກີດມີບັນຫາຫຍໍ້ທໍ້ນີ້. ສະນັ້ນຕໍ່ກັບບັນຫາທີ່ຄົງຄ້າງນີ້ ຂ້າພະເຈົ້າຄິດວ່າວິທີແກ້ໄຂຫັ້ນ ຕ້ອງໄດ້ ອັນທີໜຶ່ງແມ່ນຕ້ອງໄດ້ສຸມໃສ່ນີ້ແຫຼະເນາະ ການເອົາຖືເອົາການເຜີຍແຜ່ເຊື່ອມຊຶມນີ້ແຫຼະເນາະ ໂດຍມອບໃຫ້ຂະແໜງການທີ່ກ່ຽວຂ້ອງເປັນເຈົ້າພາທາງໃນການເຜີຍແຜ່ເຊື່ອມຊຶມເນາະ ເພາະວ່າຜ່ານການລົງຕິດຕາມກວດກາຢູ່ໃນຂັ້ນຮາກຖານນັ້ນ ຂ້າພະເຈົ້າເຫັນວ່າຫຼາຍພາກສ່ວນກໍຍັງເຂົ້າໃຈແບບລວມໆຢູ່ ຈຶ່ງເຮັດໃຫ້ເປັນຊ່ອງວ່າງໃຫ້ຜູ້ປະກອບການນີ້ມີຊ່ອງວ່າງລະເມີດ ແລະ ພາໃຫ້ເຮົາຈັດຕັ້ງປະຕິບັດແຜນຫັ້ນບໍ່ທັນ ບໍ່ບັນລຸເນາະ ແລະ ມີຂໍ້ຄົງຄ້າງ. ສະນັ້ນ ຖ້າວ່າພວກເຮົາບໍ່ເອົາໃຈໃສ່ຮອດເຜີຍແຜ່ເຊື່ອມຊຶມນີ້ ຂ້າພະເຈົ້າຄິດວ່າຍັງຈະມີຊ່ອງວ່າງຢູ່. ອັນນີ້ອັນທີໜຶ່ງ ຂ້າພະເຈົ້າຢາກສະເໜີເນາະ ເປັນຕົ້ນແມ່ນບັນຫາທີ່ເກີດຂຶ້ນຢູ່ນີ້ກໍໄດ້ຍົກຢູ່ໃນນີ້ແຫຼະ ຢູ່ໃນແປດຂໍ້ນີ້. ຂໍ້ທີໜຶ່ງນີ້ກໍວ່າ ການຈັດຕັ້ງ ການປັບປຸງການຈັດຕັ້ງນີ້ ບາງບ່ອນກໍຍັງບໍ່ທັນເຂັ້ມແຂງເດ້ ບໍ່ທັນເຂັ້ມແຂງໜັກແໜ້ນເນາະ. ແລ້ວກໍບັນຫາການລົດເຖື່ອນບໍ ບັນຫາສະກັດກັ້ນສິນຄ້າຟຸມເຟືອຍ ການຄຸ້ມຄອງຄ່າຄອງຊີບ ແລະ ບັນຫາອື່ນໆນີ້ ກໍແມ່ນເກີດຂຶ້ນຈາກບັນຫາຄວາມບໍ່ເຂົ້າໃຈຢ່າງເລິກເຊິ່ງຂອງສັງຄົມ. ຂ້າພະເຈົ້າຄິດວ່າແນວນັ້ນ. ອັນທີສອງນີ້ ຂ້າພະເຈົ້າຢາກມີຄຳເຫັນນີ້ແມ່ນຕໍ່ກັບການພັດທະນາເສັ້ນທາງຄົມມະນາຄົມນີ້. ອັນນີ້ກໍຫຼາຍທ່ານກໍໄດ້ມີຄຳເຫັນມາແລ້ວ. ແຕ່ລະແຂວງ ແຕ່ລະເມືອງກໍເຫັນວ່າມີຂໍ້ຫຍຸ້ງຍາກຫຼາຍສຳລັບເສັ້ນທາງນີ້ ເສັ້ນທາງເປ່ເພ. ສຳລັບຢູ່ແຂວງວຽງຈັນຂອງພວກຂ້າພະເຈົ້າປັດຈຸບັນນີ້ກໍມີສອງເສັ້ນທີ່ວ່າຫຍຸ້ງຍາກຫຼາຍ. ເສັ້ນໜຶ່ງແມ່ນແຕ່ເມືອງແມດຫາສາລະຄາມນີ້ ຖືວ່າຍາມແລ້ງກໍແມ່ນເປັນຂຸມເປັນໂນນ, ຍາມຝົນກໍເປັນບວກເປັນຕົມ, ຖ້າວ່າຝົນຕົກແຮງກໍມີບາງບ່ອນກໍເສັ້ນທາງຫັ້ນຂາດ. ຈຸດທີສອງກໍແມ່ນທາງຫີນອ່ອນນີ້ ກໍເນື່ອງຈາກວ່າເຮົາໄດ້ຂຸດຄົ້ນແຮ່ທາດ ຄືດັ່ງບັນດາທ່ານໄດ້ສະເໜີໄປນັ້ນ. ສະນັ້ນຕໍ່ກັບບັນຫານີ້ ຂ້າພະເຈົ້າສະເໜີວ່າ ພວກເຮົາຕ້ອງໄດ້ເຂັ້ມງວດເນາະ ໃນກົນໄກຄຸ້ມຄອງຫັ້ນ. ອັນໜຶ່ງລະແມ່ນຕ້ອງເຂັ້ມງວດໃນການຄຸ້ມຄອງເຕັກນິກການກໍ່ສ້າງຫັ້ນເນາະ. ຄັນຖ້າວ່າເຮົາ ບໍ່ເຂັ້ມງວດໂຕນີ້ນີ້ ຄືບັນດາທ່ານໄດ້ຍົກມາແຫຼະ ເຮັດກໍເຮັດມາລຸ່ມມາລວຍຫັ້ນນະເນາະ ຊັບອັນນາພື້ນບ້ານຫັ້ນນະ ແລະເຮັດໃຫ້ແປງໄປທາງໜ້າທາງຫຼັງນີ້ເພແລ້ວເດ້. ເຮົາເຮັດ ເຮົາຄຸ້ມຄອງທາງດ້ານເຕັກນິກນີ້ບໍ່ໄດ້. ອັນທີສອງແມ່ນກະຄຸ້ມຄອງນ້ຳໜັກນີ້ ຜູ້ແທນກໍເວົ້າຫຼາຍ ແຕ່ວ່າພວກເຮົາຄອດລົງຈັດຕັ້ງປະຕິບັດຕົວຈິງນີ້ ເຫັນວ່າຍັງເຮັດໄດ້ໜ້ອຍເນາະ. ອັນນີ້ນີ້ຢາກໃຫ້ເອົາໃຈໃສ່ຢູ່ຈຸດນີ້ນີ້. ແລະສຳລັບຂໍ້ສະເໜີຂອງລັດຖະບານນີ້ ສອງຂໍ້ນີ້ ຂໍ້ທີໜຶ່ງນີ້ ຂ້າພະເຈົ້າເຫັນດີວ່າໂຈະຫັ້ນເນາະ ພື້ນຖານແມ່ນເຫັນດີ ແຕ່ຂ້າພະເຈົ້າຢາກໃຫ້ເອົາປະໂຫຍກຄຳວ່າແຈ້ງເຕືອນນີ້ນະ ໃຫ້ອອກເນາະ ເພາະວ່າຄັນຖ້າວ່າເອົານີ້ເອົາໃສ່ນີ້ ກໍຍັງຊິເປັນຊ່ອງວ່າງຢູ່ເນາະ ເປັນຊ່ອງວ່າງຢູ່. ຄັນວ່າໂຈະເລີຍນີ້ ກໍບາງເທື່ອນີ້ກໍລັດຖະບານກໍເຫັນວ່າມີຄວາມຈຳເປັນ ຄັນວ່າອັນຍົກເລີກເລີຍນະເນາະ ຂ້າພະເຈົ້າວ່າໂຈະນີ້ກໍມີຄວາມເຫັນດີ ແຕ່ວ່າຢາກໃຫ້ເອົາວ່າ ຄັນກໍລະນີບໍ່ປະຕິບັດຕາມສັນຍານີ້ ແມ່ນຈະໄດ້ແຈ້ງເຕືອນນີ້ນະ ໃຫ້ເອົາອອກ. ຄັນຖ້າວ່າບໍ່ມີຄວາມຈຳເປັນ ຢາກໃຫ້ເອົາອອກແນວນີ້ເນາະ. ແລະສຳລັບຂໍ້ສອງນີ້ ການພິຈາລະນາຮັບຮອງນະໂຍບາຍການພັດທະນາເສັ້ນທາງແບບໃໝ່ນີ້ ຂ້າພະເຈົ້າແມ່ນເຫັນດີເອກະພາບນຳທາງ ສສ ຈຳປາສັກ ໄດ້ສະເໜີມານັ້ນ ໂດຍສະເພາະແມ່ນຮູບແບບ BOT ນີ້ ຂໍໃຫ້ເຮັດໄປແລ້ວໃໝ່ ເພື່ອໃຫ້ສັງຄົມຜູ້ຊົມໃຊ້ນີ້ ໃຫ້ນີ້ໄດ້ມີທາງເລືອກເນາະ. ຄັນຖ້າວ່າເຮັດຕາມແລ້ວເກົ່າ ມັນກໍຈະເປັນການຊ້ຳຊ້ອນກັນເດ້ເນາະ.